ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວຈະເອົາຂອງແຊບທາງພາກເໜືອມາຝາກມາຕ້ອນໝົດທຸກຄູ່ທຸກຄົນ, ນັ້ນກໍຄືເມນູເຂົ້າຊອຍນັ້ນເອງ. ເຊິ່ງເມນູເຂົ້າຊອຍເນາະ ກໍຖືວ່າເປັນອີກເມນູໜຶ່ງທີ່ຂຶ້ນຊື່ ແລະກໍຕົ້ນສະບັບມາຈາກທາງພາກເໜືອຂອງລາວເຮົາເອງເນາະ, ໂດຍສະເພາະກໍແມ່ນທາງແຂວງຫຼວງນ້ຳທາ. ຖ້າຜູ້ໃດໄດ້ມີໂອກາດໄປແຂວງຫຼວງນ້ຳທາ, ອີກສິ່ງໜຶ່ງທີ່ບໍ່ຄວນພາດເນາະ, ນັ້ນກໍຄືການໄດ້ໄປເລາະຊີມເຂົ້າຊອຍແຊບຢູ່ທາງເມືອງສິງ ແຂວງຫຼວງນ້ຳທາ. ຖ້າຜູ້ໃດໄດ້ໄປຮອດໄປເຖິງແຂວງຫຼວງນ້ຳທາແລ້ວ ບໍ່ໄດ້ໄປກິນ ຫຼືວ່າບໍ່ໄດ້ໄປຊີມເຂົ້າຊອຍ ກໍຖືວ່າພາດສຸດໆເລີຍແຫຼະເນາະ. ເພາະວ່າແມ່ແກ້ວຫັ້ນເຄີຍໄດ້ໄປກິນໄດ້ໄປຊີມແລ້ວເນາະ, ທີ່ກິນມາແຕ່ລະບ່ອນກໍຖືວ່າແຊບຢູ່, ແຕ່ມັນຈະບໍ່ແຊບພິເສດຄືໄປກິນຢູ່ຫຼວງນ້ຳທາເລີຍ, ເພາະຢູ່ບ່ອນນັ້ນມັນຈະເປັນຕົ້ນສະບັບຂອງເມນູນີ້ເລີຍເນາະ. ແລະສຳລັບໃນການເຮັດເມນູນີ້ ກໍມີຢູ່ຫຼາຍສູດຫຼາຍແບບແຕກຕ່າງກັນໄປ, ຂຶ້ນກັບວ່າຜູ້ໃດຈະມັກ ແລະຈະລຶ້ງເຮັດແບບໃດ ກໍສາມາດເຮັດແບບນັ້ນໄດ້ເລີຍເນາະ. ແຕ່ສຳລັບແມ່ແກ້ວແລ້ວແມ່ນລຶ້ງເຮັດສູດນີ້, ເຮັດແຕ່ລະເທື່ອກໍຈະເຮັດແບບນີ້ມາໂດຍຕະຫຼອດ. ແລະສຳລັບໃນການເຮັດເມນູນີ້ ກ່ອນອື່ນເຮົາກໍນຳເອົາຫົວຜັກບົ່ວກັບຫົວຜັກທຽມ ແລ້ວກໍໝາກເລັ່ນມາຊອຍໃຫ້ມັນເປັນຕ່ອນບາງໆກ່ອນ. ຫຼັງຈາກທີ່ຕຽມເຄື່ອງໄວ້ແລ້ວ ກໍມາຄ້າງໝໍ້ໃສ່ນ້ຳມັນລົງໄປ. ພໍນ້ຳມັນເລີ່ມຮ້ອນເນາະ ກໍຕາມດ້ວຍການໃສ່ຫົວຜັກບົ່ວກັບຫົວຜັກທຽມຊອຍລົງໄປ. ສ່ວນຫົວຜັກບົ່ວເນາະ ແມ່ແກ້ວຈະໃສ່ຢູ່ອ່າວຫຼາຍ ແລ້ວກໍຈະເອົາຫົວຜັກທຽມຊອຍປົນຢູ່ໜ້ອຍໜຶ່ງ. ໄລຍະທີ່ລໍຖ້າກຽວຫົວຜັກບົ່ວຜັກທຽມເນາະ ເຮົາກໍຈະນຳເອົາແຜ່ນຖົ່ວເນົ່າມາແຊ່ນ້ຳໄວ້ກ່ອນ, ເພາະວ່າຖົ່ວເນົ່າແຜ່ນມັນຈະມີຄວາມແຂງເນາະ, ຖ້າເຮົາບໍ່ແຊ່ນ້ຳ ເວລາເຮົາເອົາໄປຕຳມັນຈະຕຳຍາກ. ຂັ້ນຕອນໃນການກຽວຫົວຜັກບົ່ວຜັກທຽມເນາະ ເຮົາກໍຈະໃຊ້ໄຟອ່ອນ ແລ້ວກໍໃຊ້ເວລາຂົ້ວໄປ ຂົ້ວໄປ ພໍມັນເລີ່ມເປັນສີເຫຼືອງທອງງາມໆແລ້ວ ກໍຕາມດ້ວຍການໃສ່ຊີ້ນໝູລົງໄປ. ສຳລັບຊີ້ນໝູທີ່ແມ່ແກ້ວໃສ່ລົງໄປຈະເປັນສ່ວນຂອງຊີ້ນໝູສາມຊັ້ນເດີ້, ເພາະວ່າການເຮັດໜ້າເຂົ້າຊອຍເນາະ ມັນຈະມີຄວາມມັນຕິດມານຳ ມັນຈຶ່ງແຊບຫັ້ນນາ. ຂົ້ວໄປພໍຊີ້ນມັນເລີ່ມເປັນສີຫັນໆແລ້ວ ກໍຕາມດ້ວຍການໃສ່ໝາກເຜັດນ້ຳໜ້າລົງໄປ. ສຳລັບໝາກເຜັດໂຕນີ້ເນາະ ເຮົາໃສ່ລົງໄປເພື່ອເພີ່ມສີສັນໜ້າຕາຂອງໜ້າເຂົ້າຊອຍ ໃຫ້ມີສີສັນສວຍງາມ. ບາງຄົນກໍຈະໃສ່ເປັນໝາກເຜັດການ້ຳໃຈທີ່ເປັນຊອງ, ໂຕນັ້ນກໍໃສ່ໄດ້ຄືກັນເນາະ, ແຕ່ສຳລັບແມ່ແກ້ວ ແມ່ແກ້ວຈະມັກໃສ່ໂຕນີ້ຫຼາຍກວ່າ. ຫຼັງຈາກນັ້ນກໍຕາມດ້ວຍການໃສ່ໝາກເຜັດຜົງລົງໄປອີກ ແລະກໍຕາມດ້ວຍການໃສ່ນ້ຳຕານລົງໄປ. ສຳລັບນ້ຳຕານແມ່ນແມ່ແກ້ວຈະໃສ່ຢູ່ປະລິມານອ່າວຫຼາຍ ເພາະວ່າໜ້າເຂົ້າຊອຍມັນຈະອອກສົ້ມໆຫວານໆແດ່ຫັ້ນນາ ມັນຈຶ່ງແຊບ. ແລະກໍຕາມດ້ວຍການໃສ່ແປ້ງນົວລົງໄປ. ສຳລັບເກືອແມ່ນແມ່ແກ້ວບໍ່ໄດ້ໃສ່ລົງໄປຈັກໜ້ອຍເລີຍເນາະ, ເພາະວ່າເພື່ອເຮົາໃສ່ແຜ່ນຖົ່ວເນົ່າລົງໄປ ມັນອາດເຄັມໄດ້, ເພາະສ່ວນໃຫຍ່ຢູ່ໃນແຜ່ນຖົ່ວເນົ່າ ມັນຈະມີລົດຊາດແບບເຜັດເຄັມນົວຢູ່ແລ້ວ. ຖ້າເຮົາໃສ່ຖົ່ວເນົ່າລົງໄປແລ້ວ ຈຶ່ງຊີມເບິ່ງເອົາເນາະ, ຖ້າມັນຍັງມີລົດຊາດຈາງຢູ່ ເຮົາຈຶ່ງເພີ່ມເກືອໃສ່ຕາມຫຼັງເອົາກໍໄດ້ເນາະ. ຕາມດີຖ້າເຮົາເຮັດແລ້ວຈະໃສ່ຖົ່ວເນົ່າປຽກເນາະ, ໂຕນັ້ນແຮ່ງມີຄວາມເຄັມຫຼາຍ, ເພາະສະນັ້ນເວລາເຮັດຕ້ອງໄດ້ເບົາມືໄວ້ກ່ອນ. ຫຼັງຈາກທີ່ຕຳແຜ່ນຖົ່ວເນົ່າກະວ່າແຫຼກດີແລ້ວ ເຕີມນ້ຳລົງໄປແດ່ຈັກໜ້ອຍ ເພື່ອຕີໃຫ້ແຜ່ນຖົ່ວເນົ່າມັນແຕກດີ ແລ້ວກໍນຳມາລາດລົງໃສ່ໝໍ້ໄດ້ເລີຍ. ຫຼັງຈາກທີ່ໃສ່ຖົ່ວເນົ່າລົງໄປແລ້ວ ກໍໃຊ້ເວລາຂົ້ວ ຫຼືວ່າຂ້ຽວໄປຕໍ່ອີກ, ຂ້ຽວໄປຈົນກະວ່າໃຫ້ນ້ຳມັນເລີ່ມແຫ້ງລົງ ກໍຈຶ່ງຕາມດ້ວຍການໃສ່ໝາກເລັ່ນລົງໄປ. ສຳລັບການເຮັດໜ້າເຂົ້າຊອຍເນາະ ແມ່ແກ້ວຈະມັກໃສ່ໝາກເລັ່ນລົງໄປອ່າວຫຼາຍເລີຍແຫຼະ. ສົມມຸດວ່າຊີ້ນໂລໜຶ່ງ ແມ່ແກ້ວກໍຈະໃສ່ໝາກເລັ່ນລົງໄປໂລໜຶ່ງຄືກັນເລີຍ, ເພາະວ່າແມ່ແກ້ວຫັ້ນມັກເຮັດສູດແບບນີ້. ອັນທີ່ຈິງການເຮັດໜ້າເຂົ້າຊອຍມັນກໍມີຫຼາຍໆສູດ ຄືແມ່ແກ້ວໄດ້ເວົ້າຢູ່ເບື້ອງຕົ້ນຫັ້ນແຫຼະ. ບາງຄົນກໍຈະບໍ່ມັກໃສ່ໝາກເລັ່ນເນາະ ແຕ່ຈະໃສ່ເປັນໝາກເອິກ ຫຼື ໝາກຂາມປຽກລົງໄປແທນເອົາ, ແຕ່ແມ່ແກ້ວຫັ້ນມັກໃສ່ໝາກເລັ່ນຫຼາຍກວ່າ ເພາະຄິດວ່າການໃສ່ໝາກເລັ່ນມັນຈະສົ້ມແບບນຸ້ມນວນຫັ້ນນະ. ຖ້າໃສ່ໝາກຂາມປຽກ ຫຼື ໃສ່ໝາກເອິກ ມັນຈະສົ້ມແບບແຫຼມໆແຈດໆ. ອັນນີ້ກໍຂຶ້ນກັບຄວາມມັກ ຫຼື ຄວາມລຶ້ງຂອງແຕ່ລະຄົນເນາະ, ມັກແບບໃດກໍສາມາດໃສ່ແບບນັ້ນລົງໄປໄດ້ເລີຍ. ຫຼັງຈາກທີ່ໃສ່ໝາກເລັ່ນລົງໄປແລ້ວເນາະ ກໍຈະມີນ້ຳອອກມາຫຼາຍໆແບບນີ້ເລີຍແຫຼະ. ເພາະສະນັ້ນເຮົາຕ້ອງໄດ້ໃຊ້ເວລາກຽວໜ້າ ຫຼືວ່າຂ້ຽວໜ້ານີ້ຢູ່ດົນເຕີບ, ເຮັດໄຟອ່ອນ ແລະ ເຮັດໃຈເຢັນໆເນາະ, ຄ່ອຍໆຂ້ຽວໄປ ແລະ ເວລາຂ້ຽວໜ້າເນາະ ກໍຕ້ອງໄດ້ໝັ່ນຄົນຢູ່ຕະຫຼອດ. ຖ້າເຮົາບໍ່ຄົນຢູ່ຕະຫຼອດເນາະ ນ້ຳໜ້າອາດຈະນອນກົ້ນໝໍ້ ແລະ ຈະເຮັດໃຫ້ໄໝ້ໝໍ້ໄດ້ເນາະ. ຈະຄ່ອຍຂ້ຽວໄປຈົນກະວ່າໃຫ້ໝາກເລັ່ນມັນເປື່ອຍດີໆ ແລະ ກໍນ້ຳມັນຄ່ອຍໆເລີ່ມແຫ້ງລົງ. ກະຈຶ່ງຖືວ່າໄດ້ແລ້ວເນາະ. ສຳລັບການຂົ້ວໜ້າເຂົ້າຊອຍມື້ນີ້ ແມ່ນແມ່ແກ້ວຈະຂົ້ວໄປໃຊ້ກິນແບບເສັ້ນ ເພາະສະນັ້ນກະຈະບໍ່ໄດ້ຂົ້ວໃຫ້ມັນແຫ້ງຫຼາຍ ຈະຂົ້ວລົງປະມານນີ້ກະຖືວ່າໄດ້ແລ້ວເນາະ. ແຕ່ຖ້າວ່າມື້ໃດຈະຂົ້ວກິນແບບພັນເອົາ ກະຈະອ້າວເຮັດສີແຂນໆແດ່ ເພາະເວລາເຮົາເອົາໄປພັນ ເວລາເຮົາຕັກມັນຈຶ່ງບໍ່ຢອດບໍ່ຍ້ອຍຫັ້ນນາ. ຫຼືເວລາເຮົາຂົ້ວແບບນີ້ແລ້ວ ກະກິນທັງແບບເສັ້ນ ແລະກະແບບພັນເອົາ ກະແບ່ງຕັກນ້ຳໜ້າອອກ ແລະກະຂ້ຽວໄປຕໍ່ອີກ ກະຖືວ່າໄດ້ໜ້າທັງສອງແບບເລີຍເນາະ. ຫຼັງຈາກທີ່ຂົ້ວໜ້າແລ້ວ ເຮົາກະມາກຽມຄ້າງໝໍ້ຕົ້ມນ້ຳຊຸບຕໍ່. ພໍໝໍ້ເລີ່ມຟົດເນາະ ກະຕາມດ້ວຍການໃສ່ດູກໝູ, ຂີງ ແລະກະຮາກຫອມປ້ອມລົງໄປ, ຕາມດ້ວຍການໃສ່ເກືອລົງໄປແດ່ອີກຈັກໜ່ອຍ. ໄລຍະລໍຖ້ານ້ຳຊຸບໄດ້ທີ່ເນາະ ເຮົາກະຈະມາກຽມເສັ້ນໃສ່ຖ້ວຍໄວ້. ສຳລັບເສັ້ນເຂົ້າຊອຍແມ່ນແມ່ແກ້ວບໍ່ໄດ້ເຮັດເອງເນາະ, ເຮັດແຕ່ລະເທື່ອແມ່ນແມ່ແກ້ວກະໄດ້ຊື້ມາແຕ່ຕະຫຼາດ ເພາະວ່າແມ່ແກ້ວຫັ້ນບໍ່ມີເຄື່ອງ ຫຼືວ່າບໍ່ມີອຸປະກອນໃນການເຮັດ ແລະອີກຢ່າງຢູ່ບ້ານເຮົາມັນກະມີຂາຍຕາມທ້ອງຕະຫຼາດຫຼາຍຫັ້ນນະ ກະເລີຍຄິດວ່າບໍ່ຈຳເປັນຕ້ອງໄດ້ມາເຮັດເສັ້ນເອງເນາະ. ສຳລັບເສັ້ນເຂົ້າຊອຍກະອ່ອນໆ ນຸ້ມໆ ໜຽວໆ ຫອມໆ ເລີຍແຫຼະ. ສ່ວນແມ່ແກ້ວກະນັ່ງເຝົ້າໝໍ້ໄປ ຫຍິບເສັ້ນເຂົ້າຊອຍກິນລ້າໆໄປນຳ ກະໝົດຢູ່ຫຼາຍເສັ້ນເຕີບ ເພາະວ່າສຳລັບເສັ້ນເຂົ້າຊອຍເນາະ ກິນແບບລ້າໆກະແຊບແລ້ວຫັ້ນນະ. ຫຼັງຈາກທີ່ໃສ່ເສັ້ນລົງໄປແລ້ວ ກະຕາມດ້ວຍການໃສ່ຜັກນ້ຳລົງໄປ. ກິນເຂົ້າຊອຍທຸກຄັ້ງກະຕ້ອງມີຜັກນ້ຳຄຽງຄູ່ກັນໄປແບບນີ້ຫັ້ນແຫຼະເນາະ ເພາະວ່າເຂົ້າຊອຍກັບຜັກນ້ຳເປັນອີ່ຫຍັງທີ່ວ່າເຂົ້າກັນສຸດໆເລີຍແຫຼະເນາະ. ໃສ່ຜັກນ້ຳລົງໄປແລ້ວ ກະຕາມດ້ວຍການຕັກນ້ຳໜ້າລາດລົງໄປແດ່. ສຳລັບນ້ຳຂົ້ວ ຫຼືວ່ານ້ຳໜ້າເນາະ ກະໃສ່ລົງໄປອ້າວຫຼາຍແດ່ ມັນຈຶ່ງມີຄວາມແຊບດີ. ຫຼັງຈາກທີ່ກຽມເຄື່ອງທຸກຢ່າງລົງໃສ່ຖ້ວຍຄົບແລ້ວ ກັບມາເບິ່ງທີ່ໝໍ້ນ້ຳຊຸບຂອງເຮົາກະສຸກໄດ້ທີ່ພໍດີ. ຕັກເອົານ້ຳຊຸບຮ້ອນໆ ລາດໃສ່ຖ້ວຍລົງໄປ, ຕາມດ້ວຍການຫຍິບເອົາຫອມບົ່ວກັບຫອມປ້ອມຊອຍ ໂຮຍຕົບທ້າຍລົງໄປ. ສ່ຳນີ້ກະຖືວ່າເສັດພ້ອມເສີບໄດ້ແລ້ວເນາະ. ເປັນຈັ່ງໃດທຸກຄົນ ສຳລັບເມນູເຂົ້າຊອຍຂອງແມ່ແກ້ວມື້ນີ້? ສີສັນໜ້າຕາເປັນຕາແຊບ ຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າຊອຍແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.